າຈະໝຸນໄປແນວໃດ. ສະບາຍດີທຸກຄົນ, ມື້ນີ້ເມກຊິພາໄປເລາະໜອງຄາຍ. ເຊິ່ງຈຸດທີ່ເຮົາຈະໄປເລາະກໍຄືຕະຫຼາດນັດຂອງຖົມກັບໂລຕັສ. ຢາກໄປໂລຕັສ ໄປທຳໄມ ໄປທຳໄມ? ຊິມ່ວນສ່ຳໃດໄປເບິ່ງກັນເລີຍ, ຄົນກໍຄືຫຼາຍແຮງ. ຕອນນີ້ກໍຄືເຮົາກຳລັງຂີ່ລົດເມຂ້າມຈາກຝັ່ງລາວໄປຫາຝັ່ງໄທເນາະ, ຜູ້ໜຶ່ງກໍປະມານ 30 ພັນ ຫຼືວ່າ 35 ແຫຼະ, ຄົນບໍ່ຈື່ ເພາະວ່າແມ່ເປັນຄົນຊື້ເນາະ. ຕອນນີ້ຄົນກໍຄືຫຼາຍແຮງ, ວັນອາທິດ ບໍ່ຮູ້ວ່າເຂົາເຈົ້າກັບບ້ານ ຫຼືວ່າມາທ່ຽວ ໄປທ່ຽວ. ກຳລັງຊິຂ້າມດ່ານຝັ່ງໄທ. ຕອນນີ້ເຮົາກໍຂ້າມມາຮອດຝັ່ງໄທເປັນທີ່ຮຽບຮ້ອຍແລ້ວທຸກຄົນ. ຖ້າປະມານເກືອບຊົ່ວໂມງເນາະ, ຄົນກໍຄືຫຼາຍແຮງ, ບໍ່ຮູ້ວ່າ ປົກກະຕິກໍບໍ່ຄ່ອຍຫຼາຍປານນີ້, ໜ້າຈະຖືກຊ່ວງປີໃໝ່ ຄົນອາດຈະກັບບ້ານ ຫຼືວ່າໄປເລາະຊື້ເຄື່ອງແບບເຮົາ ເລາະຫຼິ້ນແບບເຮົາເນາະ. ຄືຫາມາຊ່ວງເທດສະການກໍຄົນຫຼາຍແຮງ, ຂ້າມໄດ້ຈົນປວດຂາ. ຂອບຄຸນແມ່ນະຄະ. ມື້ນີ້ເຮົາກໍມາສາມຄົນ, ມາກັບພໍ່ກັບແມ່. ຕອນນີ້ບ່າຍ 3 ໂມງ ກໍຄືອາກາດຮ້ອນແຮງ. ເຮົາຈະແວະຊື້ນ້ຳຢູ່ທີ່ເຊເວັ່ນກ່ອນ. ຂີ້ຄ້ານຖືເອົາຕຸກນ້ອຍດີກວ່າ. ອັນນີ້ລະກັນ ເຊເວັ່ນ ນ້ຳເຊເວັ່ນ. ເອົາຄໍລາເຈນຜິວຂາວໄປອັນໜຶ່ງ. ເຮົາກຳລັງຈະຂີ່ລົດຕຸກໆໄປທີ່ໂລຕັສນັ້ນເອງເນາະ, ຕໍ່ເພິ່ນສາມຄົນ 100 ເພິ່ນວ່າໂອເຄ ໄດ້ ໄດ້ ຫຼາຍຄົນໄປກໍຈະຖືກລົງແດ່. ຕອນນີ້ເຮົາກໍຮອດທີ່ໂລຕັສຮຽບຮ້ອຍແລ້ວ. ຕົວລະ 100 ຕົວລະ 100. ຖ້າອີ່ພໍ່ອີ່ແມ່ເລືອກເຄື່ອງ ເລືອກເກີບ ເຄື່ອງຕົວລະ 100 ຕົວລະ 100. ນີ້ນະ ເສື້ອຫຍັງ? ວຽກກັນນະ. ອຸ້ຍ ເປື້ອນນະ. ໄປວຽກໄປ. ເອີ ນ້ອງໄປວຽກໄດ້ນະ ຄືກັນນະ. ບໍ່ເອົາ ເຮົາເອົາເດ້ ຕົວລະ 100. ເຮົາຊິເອົາຕົວນີ້ຊະ. ເດັດ ມັກສີ ສັ່ງມີນ້ອຍ. ເອົາຕົວນີ້ແຫຼະ ໄດ້ມາແລ້ວໜຶ່ງຕົວ. ໄປກິນ KFC. ເສື້ອຜ້າມີຕົວງາມໆ ຕົວລະ 100 200 300. ຄົນກໍຄືຫຼາຍແຮງຢູ່ໃນນີ້, ຄົນລາວໜ້າຈະປາໄປແລ້ວເກືອບເຄິ່ງ. ຕອນນີ້ນາງຟ້າກໍໄດ້ຂະໜົມມາ ອັນລະ 10 ບາດ ຊື້ 30 ບາດ ມາກິນ ຄ້າຍໆແຊນວິດ ແລ້ວກໍເຄ້ກໜ້ານິ້ມ. ເຄ້ກ 10 ບາດ ແບບເນື້ອນຸ້ມເກີນລາຄາແຮງ ອະລ່ອຍມາກ. ຕົວນີ້ອະ ອີ່ແມ່ເພິ່ນວ່າຊິເອົາຕົວນີ້ວ່າຊັ້ນ ງາມບໍ່ຕົວນີ້ ລອງເບິ່ງໄດ້ ພໍດີ ງາມແລ້ວ ໄອ້ເນີ້ຍ ເປື້ອນ ອຸ້ຍ ເອົາຕົວໃໝ່ ເກືອບເນາະ ເກືອບໄດ້ຕົວເປື້ອນ ມີຕຳໜິໜ້ອຍໜຶ່ງ ເດ້ໆ ແບບດຽວກັນບໍ່ແມ່ນຫວາ? ນີ້ໆໆ ຕົວນີ້ ຝຣັ່ງເດ້ ຕົວນີ້ກໍງາມເດ້ ຄ້າຍໆກັນ. ສະຫຼຸບເອົາຕົວນີ້ ຄ້າຍໆກັນກັບຕົວນີ້ ທີ່ເຮົາຄິດວ່າຊິເອົາຕົວນີ້ ແຕ່ວ່າມັນເປື້ອນທາງໃນ ແທ້ນຸ້ມໆ. ສະຫຼຸບອີ່ແມ່ເອົາຕົວນັ້ນ. ຕອນນີ້ຖ້າພໍ່ເລືອກເສື້ອຢູ່ ຈັກໜ້ອຍເຮົາກໍຊິອອກກັບໄປທີ່ຕະຫຼາດຄອງຖົມ ແລ້ວກໍກັບບ້ານ. ໄດ້ນັ່ງໄດ້ບໍ່? ໄດ້ຢູ່. ຍັດ ຄົນແໜ້ນ. ຕອນນີ້ຮອດແລ້ວ ຕະຫຼາດນັດຄອງຖົມ ແໜ້ນມາກ. ອາຫານກໍຄືມີແຕ່ແນວເປັນຕາແຊບ ຕາແຊບ. ນທຳອິດທີ່ເຮົາແວ່ກໍຄືຮ້ານປູໂຕລະ 10 ບາດ ແມ່ຄ້າວ່າຊື້ 10 ໂຕແຖມໜຶ່ງໂຕ ເຮົາກໍຈັດມາເລີຍ 11 ໂຕ. ມາຍາມໃດກໍຄືຕ້ອງໄດ້ຈັດຕະຫຼອດເນາະ ເພາະວ່ານ້ອງກະແຊບແຮງ ເປັນຄົນໜຶ່ງທີ່ມັກກິນອາຫານທະເລ. ຕ້ອງເລືອກດີໆເດີທຸກຄົນ ບາງໂຕມັນກະສົດ ບາງໂຕກະບໍ່ສົດເນາະ ຕາມລາຄາແຫຼະ ແຕ່ວ່າກະພໍກິນໂອເຄຢູ່. ໄປກັນຕໍ່. ອັນນີ້ຄົນແໜ້ນມາກ. ຕອນນີ້ອີ່ແມ່ກຳລັງຈະຊື້ກຸ້ງ ລາວມັກກິນກຸ້ງ ມາເທື່ອໃດກໍຕ້ອງຈັດຮ້ານນີ້ຕະຫຼອດ. ທຸກຄົນ ຜູ້ໃດຢູ່ແຖວນີ້ແດ່ ຜູ້ໃດຢູ່ອຸດອນ ໜອງຄາຍ ຄອມເມັນໄດ້ເດີ. ກໍຕອນນີ້ຈັມໂບ້ເຂົ້າມາໃນ ໝູນເຂົ້າມາໃນໄດ້ບໍ່ ຄົນເຕັມ ເຂົ້າມາໃນຕະຫຼາດເລີຍທຸກຄົນ. ເຮົາຈະອອກຈັ່ງໃດ ຄົນກໍຄືເຕັມ ຍັດແໜ້ນໄປ ແລ້ວຊິໝູນອອກໄປແນວໃດເບິ່ງ ເຮົາຈະໝູນໄປແນວໃດ. ຈະໝູນມາໄດ້ແນວໃດ? ທຸກຄົນ ເບິ່ງແມ່ປູຮ້ານນີ້ກໍຄືສົດແຮງ ແລ້ວກໍໂຕໃຫຍ່ກ່ອນແຮງ ເສຍດາຍອະ ເຮົາຄືບໍ່ເຫັນຮ້ານນີ້ກ່ອນວະ. ບໍ່ເປັນຫຍັງເນາະ ຈັດອີກ 10 ໂຕເນາະ ໂຕລະ 10 ບາດ ຊື້ 10 ໂຕກໍຄືແຖມໂຕໜຶ່ງ ຈັດໄປອີກ 11 ໂຕ. ຜັກກາດ 20 ບາດ ສາມໄມ້ 50 ຈ້າ. ສາມໄມ້ 50 ບາດ. ໂຕໃດລູກ? ເອົາໂຕນີ້ພໍດີ ລູກນີ້ພໍດີກິນ. ເອົາກໍໄດ້. ໂອເຄ ບໍ່ເໝັນຕິ? ດົມເບິ່ງ. ຮ້ານນີ້ແຊບທຸກຄົນ ມາເທື່ອໃດກໍຊື້ຕະຫຼອດ ສາມໄມ້ 50 ບາດ. ຈັດໄປ 3 ໂລ. ໂອເຄ ເອົາຕົວນີ້ຄ່ະ. ໄດ້ແລ້ວ ໂດນນ້ອງໝູເດ້ງຕົກ. ສີຂຽວໜຽວສັບ ເອົາໄປເລີຍ. ອັນນີ້ແຫຼະ ມີບໍ່ຈ້າ? ອັນນີ້ເລາະມາສຸດຕະຫຼາດແລ້ວ ຈະເປັນຈຸດສຸດ ແລ້ວກໍໂຄ້ງໄປອີກຮອບໜຶ່ງ. ເຮົາຈະໂຄ້ງໄປທາງນີ້. ເຮົາຈະໂຄ້ງໄປທາງລາງລົດໄຟ. ວ້າວ ໂສ້ງຢີນກໍຄືມີແຕ່ໂຕງາມໆ ໂສ້ງເສື້ອຜ້າມືສອງເຕັມທຸກຄົນ. ຢາກໃຫ້ຢູ່ລາວມີຕະຫຼາດແບບນີ້ ລະດູໜາວ ຂົນນຸ່ມໆ. ພໍ່ເອົາຈັກໂຕໄປພໍ່? ເອົາໄວ້ໄປເກົາຫຼີ. ເອົາໄວ້ໄປເກົາຫຼີ. ໂຕນີ້ນະ ມັນກໍມີແນວໜຶ່ງກໍ ເຮົາບໍ່ມີ. ໃຫຍ່ພໍດີບໍ່ນີ້? ຊື້ໄປເກົາຫຼີກໍຕ້ອງແບບນີ້ແຫຼະ. ມີແຕ່ໂຕງາມໆ ທຸກຄົນເອີຍ. ອຸ້ຍ ໂຕລະ 100 ໜຶ່ງງາມເລີຍ. ແຕ່ວ່າປະເທດເຮົາບໍ່ໜາວ ມັນບໍ່ເປັນຕາໃສ່ຢູ່ໃນປະເທດເຮົາ. ຄັນຢູ່ເກົາຫຼີ ຍີ່ປຸ່ນນີ້ ຫິມະຕົກ ເປັນຕາຊື້ໄປໃສ່ຢູ່. ງາມແຮງ ສວຍມາກທຸກຄົນ ເສື້ອຄໍເຕົ່າ. ເອົາຕົວໜຶ່ງ ຕົວນີ້ 50 ບາດ. ບັນຍາກາດລົດໄຟ ກຳລັງຊອກໝ່ອງນັ່ງພັກເຊົາເມື່ອຍ ແວະກິນເຂົ້າກ່ອນ ນັ່ງຍົງຍໍກໍໄດ້. ຊູຊິ 12 ຄຳ 50 ບາດ. ເຂົ້າໜຽວນິດໜຶ່ງ ມີແຊລມອນອີກເດ້ ແຊລມອນ. ໄຂ່ລູດ. ຄືສັ່ນແທ້. ໄຟຫົວມັນແກ້ເຄື່ອງ. ລາງອັນນີ້ນະ ຄືຍາວແທ້ຍາວວ່າທຸກຄົນ ເບິ່ງແມ ຍາວມາກ. ຕອນນີ້ເຮົາກຳລັງຈະຍ່າງກັບເນາະ ເຮົາບໍ່ຂີ່ລົດ ຊິຍ່າງເອົາ ອີພໍ່ວ່າຍ່າງເອົາກໍຍ່າງກວ່າ ໃກ້ໆໜຶ່ງ ອີພໍ່ວ່າໃກ້ດ່ານໜ້ອຍດຽວທຸກຄົນ ເຮົາກໍເລີຍວ່າຊິຍ່າງເອົາ. ຕອນນີ້ເຮົາກຳລັງຍ່າງກັບທຸກຄົນ ຍ່າງຈາກຕະຫຼາດນັດຄອງຖົມໄປຫາດ່ານ ຊິໄປຂ້າມດ່ານກັບບ້ານເຮົາ ປະເທດລາວເຮົາ. ຫິ້ວເຄື່ອງກໍຄືໝາກກ້ຽງ 4 ໂລ ເຄື່ອງຢູ່ຖົງນີ້ອີກ ໜ້າຈະ 2-3 ໂລ. ໂອ້ my god ບໍ່ເປັນຫຍັງເນາະ ເຮົາມັນຍິງແກ່ງ ສູ້. ອີພໍ່ກັບອີແມ່ກໍຫິ້ວໜັກຄືກັນ. ຂ້ອຍເປັນຄົນໜຶ່ງເນາະທີ່ມັກມາເລາະ ຄືແບບຢາກມາທຸກທິດເລີຍນະເນາະ ເພາະວ່າອາຫານບ້ານເຂົາເຈົ້າອັນແຊບ ແລ້ວກະຖືກ ແບບຄັນໄລ່ເປັນເງິນລາວກະຫຼຸດລື່ນກັນໜ້ອຍໜຶ່ງ ແຕ່ວ່າຄັນແບບເຮົາຊື້ເປັນເງິນໄທນີ້ນະ ມັນຮູ້ສຶກວ່າມັນຈ່າຍງ່າຍເນາະ ແນວກິນບາງອັນກໍແບບ 5 ບາດ 10 ບາດຊີ້ນະ ແບບຮູ້ສຶກວ່າມັນຖືກ ແຕ່ວ່າດຽວຊິຕີເປັນເງິນລາວ ເງິນລາວກໍອາດຈະແພງໜ້ອຍໜຶ່ງ ແຕ່ລວມກໍໂອເຄ. ຢາກໃຫ້ຢູ່ລາວມີຕະຫຼາດນັດແບບນີ້. ຕອນນີ້ເຮົາຮອດໜ້າດ່ານແລ້ວ ເບິ່ງຄົນ ປ້າ ອັນນີ້ຈະເປັນແຖວອັນໜັງສືຜ່ານແດນທົ່ວໄປຊົ່ວຄາວ ອັນນີ້ຈະເປັນແຖວພາສປອດ. ທັງຕອນໄປທັງຕອນມາກໍຄືຄົນຫຼາຍແຮງ. ຂ້າງຫຼັງກໍຄືຍາວບໍ່ທຳມະດາ. ຂ້າງໜ້າກໍຄືຫຼາຍຄືກັນ. ຕອນນີ້ເຮົາໃກ້ຈະໄດ້ເຂົ້າໄປໃນແລ້ວ. ມີຕົ້ນຄຣິສມາດອີກ. ຄົນເຍອະມາກ. ຫາກໍເຄີຍເຫັນຄົນຫຼາຍປານນີ້. ປົກກະຕິເຄີຍມາບໍ່ຫຼາຍ ກໍບໍ່ໄດ້ລົ້ນອອກມາປານນີ້ນະທຸກຄົນ. ໜ້າຈະເປັນຊ່ວງທ້າຍປີ ປີໃໝ່ ຫຼາຍຄົນອາດຈະຊື້ຂອງໄປສະຫຼອງປີໃໝ່ບໍ່ເນາະ. ປີໃໝ່ບາງຄົນກໍກັບບ້ານເນາະ. ຄຶກຄື້ນແຮງຄົນລາວ. ຕອນນີ້ເຮົາກໍຂ້າມດ່ານມາຮອດ ຕອນນີ້ກຳລັງຊິລໍຖ້າຊື້ປີ້ລົດເມເນາະ ລໍຖ້າລົດເມຂ້າມ. ຄົນກຳລັງທະຍອຍຂຶ້ນລົດເມ ໃຜໄວໄດ້ນັ່ງ ໃຜຊ້າໄດ້ປີ້ຢືນ. ເອົາເບິດແລ້ວບໍ່ເຄື່ອງ ມາກຽມມາເກີງ. ຂຶ້ນທາງໜ້າກໍໄດ້ ແຕ່ວ່າຂຶ້ນທາງຫຼັງດຽວ ເຮົາໄດ້ທັນປີ້ນັ່ງ ເພາະວ່າມາແຕ່ລະເທື່ອໄດ້ປີ້ຢືນ ໄດ້ນັ່ງ ບ້ານເຮົາ. ຕອນນີ້ກໍຄືຕ່າງຄົນຕ່າງຟ້າວຮີບລຽນຄິວ ໄປກ່ອນໄດ້ຈ້ຳກ່ອນ. ບາງຄົນຍັງບໍ່ທັນໄດ້ຫຼາຍປານໃດ. ລຽນແຖວໃດວະ? ເອົາແຖວນີ້ເອົາກ່ອນ. ສູ້ຕໍ່. ໃນທີ່ສຸດກໍຮອດປະເທດລາວເຮົາແລ້ວ. ເທື່ອຊິຮອດເນາະ ຄົນກໍຄືຫຼາຍແຮງ ຢືນຖ້າຈົນປວດຂາ. ແຕ່ວ່າກະບໍ່ເປັນຫຍັງເນາະ ແລກກັບທີ່ໄດ້ຂອງແຊບໆ ເຄື່ອງງາມໆ. ຕອນນີ້ປະຊາຊົນລາວກໍຄືກຳລັງທະຍອຍກັບບ້ານ ບາງຄົນກໍມີລົດມາຮັບ ບາງຄົນກໍລໍຖ້າ. ເຈີກັນຕອນຢູ່ເຮືອນທຸກຄົນ. ບາຍບາຍ. ຕອນນີ້ເຮົາກໍຮອດບ້ານເປັນທີ່ຮຽບຮ້ອຍແລ້ວ ກໍຄືເມື່ອຍແຮງ. ມື້ນີ້ໝົດໄປລາວໆປະມານ 3000 ປາຍ ແລ້ວກໍສາມຄົນພໍ່ແມ່ລູກ. ເສຍດາຍເນາະ ມື້ນີ້ບໍ່ໄດ້ກິນ KFC ຕັ້ງໃຈວ່າຊິໄປກິນ KFC ແຕ່ວ່າບໍ່ໄດ້ກິນຍ້ອນຄົນຫຼາຍແຮງ. ຂີ້ຄ້ານຖ້າເນາະ ຂີ້ຄ້ານຖ້າ ມື້ໜ້າຄ່ອຍໄປກິນເອົາ. ໂອເຄ ຈົບວລັອກມື້ນີ້ ເຈີກັນວິດີໂອໜ້າ ບາຍບາຍ.